ຊື່ແທ້ເດ? ໂອ້ ຊື່ແທ້ນີ້ຍາວກວ່າຊື່ຫຼິ້ນ. ເອີ ຢ່າໄປຊັ້ນ. ອາໂຫຼ ສະບາຍດີຫົວໜ້າ. ໂດຍ ແມ່ນແຫຼະ ມື້ນີ້ນ້ອງໄດ້ນັດສຳພາດສອງຄົນແລ້ວເດີ. ຄົນໜຶ່ງແມ່ນ 9 ໂມງ ອີກຄົນໜຶ່ງແມ່ນ 10 ໂມງ. ນ້ອງໄດ້ສົ່ງອັນ QR ໂຄດສະແກນເປີດປະຕູໃຫ້ເຂົາເຈົ້າທັງສອງແລ້ວເດີ. ສະບາຍດີອ້າຍ. ສະບາຍດີ. ນ້ອງຊື່? ນ້ອງຊື່ກອນ. ສະແດງວ່າຮຽນຈົບຢູ່ສາມບ່ອນເນາະ ໄດ້ໃບປະກາດແດງໝົດເນາະ. ເຫັນເຄີຍເຮັດວຽກຢູ່ບໍລິສັດຕ່າງປະເທດມາ ນ້ອງເວົ້າພາສາຕ່າງປະເທດໄດ້ບໍ່? ນ້ອງເວົ້າໄດ້ສາມສີ່ພາສາ. ວ້າວ ມີພາສາຫວຽດ, ພາສາຈີນ, ອັງກິດ, ພາສາຝຣັ່ງ. ເລື່ອງເງິນເດືອນເດ ນ້ອງໄດ້ປະມານເທົ່າໃດ? ຄັນຊັ້ນນ້ອງເລີ່ມເຮັດວຽກໄດ້ມື້ໃດ? ນ້ອງສາມາດເລີ່ມເຮັດວຽກໄດ້ມື້ອື່ນເລີຍ. ມື້ອື່ນ 8 ໂມງ ນ້ອງມາຫາອ້າຍຢູ່ນີ້ເດີ. ໄດ້ ໄດ້ ຊັ້ນນ້ອງຊິໄດ້ຂໍກັບກ່ອນ. ໂອເຄ ຂອບໃຈຫຼາຍໆ. ໂອເຄ ໂອເຄ. ຮັລໂຫຼ ເອີ ແມ່ນແຫຼະ ເຮົາສັ່ງເສື້ອມາຢູ່ສອງໂຕ ໃຫ້ເຮົາກັບແຟນເດີ. ດຽວໆ ນ້ອງ ດຽວ. ໂດຍ. ອ້າຍຄິດວ່າມື້ອື່ນນ້ອງບໍ່ຟ້າວມາກໍໄດ້ ດຽວອ້າຍຕ້ອງສົ່ງເອກະສານໃຫ້ຝ່າຍບຸກຄົນເຂົາເຈົ້າກວດກ່ອນ ແລ້ວຈັ່ງໃຫ້ເຂົາເຈົ້າຕິດຕໍ່ຫາອີກເທື່ອໜຶ່ງ. ໄດ້ ໄດ້ ອ້າຍ ບໍ່ເປັນຫຍັງ. ຂອບໃຈ. ອ້າວ ປະຕູຄືເປີດບໍ່ໄດ້ຫວາ? Oh no! A few moments later. ອາໂຫຼ ສະບາຍດີອ້າຍ. ຕອນນີ້ແມ່ນ 11 ໂມງແລ້ວໃດ໋. ໂດຍໆ ດຽວນ້ອງໄປເປີດປະຕູໃຫ້ເດີ. ສະບາຍດີອ້າຍ. ສະບາຍດີນ້ອງ. ໂດຍ. ປະຕູນີ້ເປີດຈັ່ງໃດຫວາ? ໂອ້ ເອົາອັນ QR ໂຄດໂຕທີ່ນ້ອງສົ່ງໃຫ້ອັນເລີຍ ສະແກນເຂົ້າເລີຍອ້າຍ. ດຽວນ້ອງໃຫ້ເດີ. ເຂົ້າງານສຳເລັດ ຂອບ ເຂົ້າງານສຳ ຂອບ ໂດຍ ໄດ້ລະອ້າຍ ເຂົ້າມາເລີຍ. ໂອ້ ທັນສະໄໝເນາະ. ໂດຍ. ສະບາຍດີອ້າຍ. ເອີ ສະບາຍດີ ເຊີນນັ່ງ. ນັ່ງນີ້ຫວາ? ເຊີນນັ່ງ. ນ້ອງມາສຳພາດວຽກເນາະ? ແມ່ນລະ. ໂອ້ ນັດ 10 ໂມງ ຕອນນີ້ 11 ໂມງປາຍແລ້ວນ້ອງ. ບໍ່ເປັນຫຍັງອ້າຍ ໂມງລາວ ຊ້າໜ້ອຍໜຶ່ງບໍ່ເປັນຫຍັງ. ນ້ອງຊື່? ຊື່ນ້ອງບໍ່? ແມ່ນ. ຊື່ກີຕາ ສົມໄຊ. ຍາວແທ້. ຊື່ຫຼິ້ນເດ? ເອົາ ເມື່ອກີ້ນ້ອງເວົ້າຊື່ຫຼິ້ນເດ. ຊື່ແທ້ເດ? ໂອ້ ຊື່ແທ້ນີ້ຍາວກວ່າຊື່ຫຼິ້ນ. ເອີ ຢ່າໄປຊັ້ນ. ຈັ່ງຊັ້ນອ້າຍຂໍເບິ່ງເອກະສານ. ໂອເຄ. ອຸ້ຍ ຕາຍແລ້ວ. ເປັນຫຍັງ ເອກະສານບໍ່ຄົບຫວາ? ຄົບ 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 ອ້າຍ. ຄົບແລ້ວ ອຸ້ຍ ຕາຍເຮັດຫຍັງ? ບ້ານນ້ອງຢູ່ໃສ? ໂອ້ ຢູ່ໃກ້ເລີຍອ້າຍ. ຄັນບອກອ້າຍຊິຮູ້ບໍ່? ພັກຢູ່ໃສ? ພັກຢູ່ແຖວນີ້ແຫຼະ. ນ້ອງພັກຢູ່ໃສກໍໄດ້ອ້າຍ. ຫິວເຫຼົ້າແທ້. ກິນເຫຼົ້າບໍ່? ໂອ້ ເອົາຫວາອ້າຍ. ນ້ອງປົວມານຳເດີ. ຫຼືບໍ່ກໍເອົາອັນແຖວໜ້າຮ້ານຢູ່ແຄມທາງ. ບໍ່ ອ້າຍຖາມວ່ານ້ອງກິນເຫຼົ້າມາຫວາ? ແມ່ນອ້າຍ ປັ່ນເຊົ້າມາໜ້ອຍໜຶ່ງ. ກຳລັງໄດ້ທີ່ ແຕ່ວ່າຟ້າວມາສຳພາດກ່ອນ. ຊັ້ນນ້ອງຈົບມາແຕ່ໃສ? ອໍ ໂອເຄອ້າຍ ອ້າຍຈົບ ນ້ອງກໍຈົບ. ນ້ອງງ່າຍໆ ກໍບໍ່ຢາກເປັນຄົນມີບັນຫາ. ຄັນຊັ້ນ ອ້າຍຄິດວ່ານ້ອງໄປສະໝັກບ່ອນອື່ນກ່ອນ. ຄິດວ່າໜ້າຈະຫຼາຍໆຢ່າງຍັງບໍ່ທັນພ້ອມ. ໂອເຄ ຂອບໃຈເດີອ້າຍເດີ. ໂຊກດີ. ໂອ້ ຮ້ອນໆໆໆ ເປັນນຳກິນເຫຼົ້າມາມື້ເຊົ້ານີ້ບໍ່? ໂອ້ ໂນ ຮ້ອນໆໆ. ດຽວໆ ນ້ອງ ນ້ອງ. ຮະ? ໂອ້ ເສື້ອງາມເນາະ. ເອກຫົງຫວາ? ແມ່ນແລ້ວອ້າຍ ແມ່ນແລ້ວອ້າຍ. ໂອ້ ໜ້າເສຍດາຍ ປີນີ້ຕິດແຕ່ທັອບໂຟ ປີໜ້າລຸ້ນແຊມແນ່ນອນອ້າຍ. ນ້ອງເລີ່ມວຽກໄດ້ມື້ໃດ? ໂອ້ ເລີ່ມຕອນນີ້ກໍໄດ້ອ້າຍ. ໂອເຄ ເອົາ ນັ່ງກ່ອນ ນັ່ງກ່ອນ ລົມກັນກ່ອນ ຖ້າຊັ້ນນະ. A few moments later. ໂດຍໆ ໃຫ້ນ້ອງຄອບຄົນທຳອິດເລີຍເນາະອ້າຍ. ເອົ້າ ຫົວໜ້າລາວເລືອກຄົນທີສອງຫວາ? ເປີດປະຕູເຂົ້າກໍຍັງບໍ່ເປັນຊ້ຳ. ດື່ມຫຍັງວະ? ເອົານ້ຳຫຍັງ? ນ້ຳຫຍັງກໍໄດ້ອ້າຍ. ເອົາມາ ເອົາມາເລີຍ. ນ້ອງເອົານ້ຳດື່ມມາໃຫ້ເດີ. ອ້າຍຄິດວ່າເພີ່ມກອງໜ້າ ກອງໜ້າຈະສອງໂຕ ສອງໂຕເພີ່ມ ລະດູການໜ້ານີ້ໜ້າຈະໄດ້ເລື່ອງເນາະ. ແມ່ນໆ ໂອ້ ຄັກໆ ແທ້ຄັກ ຄັນເພີ່ມກອງຫຼັງນີ້ໄດ້ແລ້ວເນາະ. ແມ່ນໆ ຫຼັງທີ່ຍິງຫຼັງໄດ້ແລ້ວ ແຕ່ວ່າຍັງຂາດໜ້າ ໜ້າກັບກາງ. ແຊມແນ່ນອນ ປີໜ້າແຊມເນາະ. ແຊມແນ່ນອນ ແຊມແນ່ນອນ 100% ເລີຍ ແຊມແນ່ນອນ ແຊມແນ່ນອນ.